ຄຸມຕໍໝໍ້ຮົ້ວເນາະ ຄຸມຕໍໝໍ້ຮົ້ວ. ໂຕນີ້ເປັນຂຸມໃຫຍ່ ຍ້ອນວ່າເຮົາຊິເຮັດເສົາຍຶດ ກໍເລີຍວ່າຂຸມໃຫຍ່ແດ່ນະ. ຂຸມນີ້ກໍຄ່ອນຂ້າງໃຫ້ລາວຂຸດເລິກ ແຕ່ວ່າສອງຂຸມທຳອິດນີ້ ເພິ່ນກໍຂຸດບໍ່ເລິກປານໃດເນາະ ໃຫ້ເພິ່ນຂຸດເລິກເຕີບ. ນີ້ ແຕ່ລະຂຸມກໍຄ່ອນຂ້າງວ່າໃຫຍ່ ແລ້ວກໍເລິກປານຂຸມເຮືອນ. ປ້າ ໂຕນີ້ມີດິນຈີ່ເຫັນບໍ່? ດິນຈີ່ບັກຫຼາຍໆ ດິນຈີ່ເກົ່າ ຄ່ອນຂ້າງວ່າໃຫຍ່. ແຕ່ລະຂຸມ ຄັນເຮັດແລ້ວ ແລ້ວກໍຊິມີທາງ ມີທາງທ່ຽວທີ່ດີ ສົມບູນ. ແຕ່ຕອນນີ້ ເປັນຂຸມເນາະ. ທີ່ຈິງມັນຈະມີເສົາຍຶດອີກບ່ອນນີ້ນະ ແຕ່ວ່າຊິແມ່ນລາວຂຸດບໍ່ທັນ ເວລາເບິດກ່ອນ.